ແລະ ຍັງນຶກເຖິງທີ່ພະພຸດທະເຈົ້າຕັດໄວ້ຄວາມເສື່ອມຂອງພິກຂຸທັງຫຼາຍ. ພະອົງບອກວ່າ ເຫດເສື່ອມຂອງພິກຂຸນີ້ນະ ຄືບໍ່ເຄົາລົບໃນພະພຸດທະເຈົ້າ, ບໍ່ເຄົາລົບໃນພະທຳ, ບໍ່ເຄົາລົບໃນພະສົງ, ບໍ່ເຄົາລົບໃນສິກຂາ, ບໍ່ເຄົາລົບໃນສະມາທິ ແລະ ປະຕິສັນຖານ. ບາງບ່ອນມີຄວາມບໍ່ປະໝາດພ້ອມ. ພະອົງບອກວ່າ ບໍ່ແມ່ນຖານະ, ບໍ່ແມ່ນໂອກາດທີ່ຈະມີໄດ້ ຄົນທີ່ບໍ່ເຄົາລົບໃນພະພຸດທະເຈົ້າ ແລະ ຈະເຄົາລົບໃນພະທຳ ບໍ່ມີ ເພິ່ນວ່າ. ແລະ ຄົນບໍ່ເຄົາລົບໃນພະທຳ ຈະເຄົາລົບໃນພະສົງ ກໍບໍ່ມີ. ຄົນບໍ່ເຄົາລົບໃນພະສົງ ຈະເຄົາລົບໃນສິກຂາເປັນຕົ້ນ ກໍບໍ່ມີຄືກັນ. ແຕ່ນີ້ເປັນຖານະ ເປັນໂອກາດຈະມີໄດ້ ຜູ້ມີຄວາມເຄົາລົບໃນພະພຸດທະເຈົ້າ ຈະມີຄວາມເຄົາລົບໃນພະທຳ. ຜູ້ມີຄວາມເຄົາລົບໃນພະທຳ ຈະມີຄວາມເຄົາລົບໃນພະສົງ. ຜູ້ມີຄວາມເຄົາລົບໃນພະສົງ ຈະເຄົາລົບໃນສິກຂາເປັນຕົ້ນ. ຜູ້ໃດກໍຕາມວ່າ ໂອ້ ຂ້ອຍເຄົາລົບພະພຸດທະເຈົ້າແຮງ, ສັດທາພະພຸດທະເຈົ້າແຮງ, ແຕ່ບໍ່ເຄົາລົບໃນສິກຂາບົດຂອງພະອົງ, ບໍ່ມີທາງພຸ້ນ. ຄັນເຈົ້າບໍ່ເຄົາລົບໃນພະທຳ ກໍຄືເຈົ້າບໍ່ເຄົາລົບໃນພະພຸດທະເຈົ້າແນ່ນອນ. ເຮົາບໍ່ມີສັດທາໃນພະພຸດທະເຈົ້າແທ້ນະ. ຄັນເຮົາມີສັດທາໃນພະພຸດທະເຈົ້າແທ້, ເຮົາລະລຶກເຖິງຄຸນຂອງພະພຸດທະເຈົ້າແທ້ນີ້ນະ ວ່າພະອົງເສຍສະຫຼະມາສ່ຳໃດຈຶ່ງບັນຍັດສິກຂາບົດໄດ້ນີ້, ເຮົາຈະບໍ່ມີທາງລ່ວງລະເມີດເລີຍ. ແຕ່ຊຸມື້ນີ້ມັນບໍ່ແມ່ນເນາະ, ມັນບໍ່ແມ່ນແບບນັ້ນຫັ້ນນະ.